ສະບາຍດີ ໃນມື້ນີ້ພວກເຮົາຈະມານຳສະເໜີກ່ຽວກັບການເສຍສະຕິ, ນິຍາມຂອງການເສຍສະຕິ ແລະກໍສາເຫດຂອງການເສຍສະຕິ, ອາການ ແລະ ວິທີການປິ່ນປົວຂອງຄົນທີ່ເສຍສະຕິ. ນິຍາມ, ການເສຍສະຕິແມ່ນການບໍ່ຮູ້ສຶກຕົວ ເຊິ່ງເກີດຂຶ້ນຈາກອຸບັດຕິເຫດ ຫຼື ພະຍາດບາງຊະນິດ ທີ່ເຮັດໃຫ້ລະບົບການທຳງານເສັ້ນປະສາດບໍ່ປົກກະຕິ, ເຊັ່ນວ່າ ມີການເສຍຫາຍພາກສ່ວນໃດສ່ວນໜຶ່ງ ຫຼື ທັງໝົດຂອງການຕິດຕໍ່ພາຍນອກ ຄືການເໜັງຕີງ, ຄວາມຮູ້ສຶກ, ຄວາມສະຫຼຽວສະຫຼາດ ແລະ ສິ່ງທີ່ຍັງເຫຼືອໃຫ້ເຮົາຮູ້ວ່າຄົນຜູ້ນັ້ນຍັງມີຊີວິດຢູ່ ຄື ການຫາຍໃຈ, ການເດີນຂອງເລືອດ, ການຖ່າຍເທ, ແຕ່ວ່າບໍ່ຮູ້ສຶກ. ອາການດັ່ງນີ້ມີໄວ້ບໍ່ຫຼາຍກໍໜ້ອຍ ເພື່ອໃຫ້ຮູ້ວ່າຄົນຜູ້ນັ້ນຍັງມີຊີວິດຢູ່. ສາເຫດ, ເນື່ອງຈາກການກະທົບກະເທືອນ ເຊັ່ນ ເກີດອຸບັດຕິເຫດ, ການກະທົບຫົວ, ເລືອດໄຫຼໃນສະໝອງ, ເນື້ອງອກໃນສະໝອງ, ເຍື່ອຫຸ້ມສະໝອງອັກເສບ, ເບົາຫວານ, ຕັບອັກເສບ, ມາຈາກການເບື່ອເມົາ ເຊັ່ນ ເຫຼົ້າ, ຢາ, ຢານອນຫຼັບ, ອາຫານເປັນພິດ. ອາການຂອງຄົນທີ່ເສຍສະຕິ. ໜຶ່ງ, ຄົນເຈັບນອນຢຽດບໍ່ຮູ້ສຶກຕົວ. ສອງ, ຖ້າເຮົາຖາມລາວ, ລາວອາດຈະຕອບຄ່ອຍໆ ຫຼື ອາດບໍ່ຕອບເລີຍກໍໄດ້, ຫຼືວ່າເອົາເຂັມແທງລາວ, ອາດຈະຮູ້ສຶກໜ້ອຍໜຶ່ງ ຫຼື ບໍ່ຮູ້ສຶກເລີຍ. ສາມ, ຖ້າປຸກໃຫ້ຕື່ນ, ລາວກໍເສີຍເລີຍ. ວິທີການປິ່ນປົວຄົນທີ່ເສຍສະຕິ. ຖ້າເຮົາເຫັນຄົນເສຍສະຕິຜູ້ໃດຜູ້ໜຶ່ງໂດຍບໍ່ຮູ້ສຶກສາເຫດ, ຕ້ອງປະຕິບັດດັ່ງນີ້. ໜຶ່ງ, ຖ້າບໍ່ຫາຍໃຈ, ຕ້ອງເຮັດການຫັນໃຈທຽມໃຫ້. ສອງ, ຖ້າຍັງຫັນໃຈຢູ່, ໃຫ້ຄົນເຈັບນອນຫງາຍ, ໃຫ້ຫົວງຽງໄປທາງຂ້າງ. ຖ້າວ່າໜ້າລາວແດງ, ຍົວຫົວລາວໃຫ້ສູງຂຶ້ນໜ້ອຍໜຶ່ງ. ສາມ, ຫາມເລືອດໃຫ້ຢຸດ ຖ້າວ່າມີເລືອດໄຫຼຢູ່. ສີ່, ແກະເຄື່ອງນຸ່ງຫົ່ມອອກ. ຫ້າ, ຖ້າຢູ່ໃນເຮືອນ, ຕ້ອງໄຂປະຕູປ່ອງຢ້ຽມອອກ ເພື່ອໃຫ້ຄົນເຈັບໄດ້ຮັບອາກາດພຽງພໍ. ຖ້າມີຄົນມາຮຸມຫໍ່ຫຼາຍ, ກໍບອກໃຫ້ອອກຈາກຄົນເຈັບ. ຫົກ, ຫ້າມດື່ມນ້ຳ ຫຼື ອາຫານເດັດຂາດ, ເພາະວ່າມັນຈະລົງໃນປອດ ແລະ ຫຼອດລົມ, ອາດຈະເສຍຊີວິດກໍເປັນໄດ້. ເຈັດ, ສົ່ງຄົນເຈັບໄປໂຮງໝໍດ່ວນ. ອັນນີ້ຄືຄົນທີ່ເສຍສະຕິ, ອາການຂອງການເສຍສະຕິ ແລະກໍວິທີການປິ່ນປົວຄົນທີ່ເສຍສະຕິ.